ຄລິບວິດີໂອນີ້ ເຮົາຈະມາຮູ້ໄປນຳກັນວ່າຫຼຸມດຳແມ່ນຫຍັງ, ຫຼຸມດຳເກີດຂຶ້ນໄດ້ແນວໃດ ແລ້ວຫຼຸມດຳນີ້ມີຢູ່ຈິງຫຼືບໍ່? ທຸກມື້ນີ້ມີທິດສະດີຄົ້ນພົບຕ່າງໆທາງວິທະຍາສາດ, ບໍ່ວ່າຈະເປັນກົດເກນແຮງດຶງດູດລະຫວ່າງມວນສານ ແລະ ການຄົ້ນພົບ DNA ໃນແບບການຈຳລອງອະຕອມ, ລວມໄປເຖິງການຜະລິດດາວທຽມ ຫຼື ແມ້ແຕ່ຄອມພິວເຕີ. ສິ່ງເຫຼົ່ານີ້ລ້ວນແຕ່ເຮັດໃຫ້ມະນຸດເຮົາຈະເລີນກ້າວໜ້າຫຼາຍ, ຈົນບາງເທື່ອເຮັດໃຫ້ຫຼົງຄິດວ່າເຮົາເຂົ້າໃຈທຸກສິ່ງທຸກຢ່າງໃນທຳມະຊາດແລ້ວ. ແຕ່ໃນຄວາມເປັນຈິງນັ້ນ, ຄວາມຮູ້ ແລະ ຄວາມເຂົ້າໃຈໃນເອກະພົບອ້ອມຕົວເຮົານັ້ນຍັງມີໜ້ອຍ. ໃນຄວາມເປັນຈິງນັ້ນ, ທຳມະຊາດຍັງມີສິ່ງลี้ລັບອີກຫຼາຍຢ່າງທີ່ຖ້າໃຫ້ເຮົາອອກໄປຄົ້ນຫາ, ເຊິ່ງໃນຊ່ວງເວລາຫຼາຍສິບປີທີ່ຜ່ານມາ, ນັກວິທະຍາສາດໄດ້ສ້າງທິດສະດີຂຶ້ນມາເພື່ອທຳນາຍ ແລະ ອະທິບາຍເລື່ອງຕ່າງໆໃນທຳມະຊາດ. ໃນບັນດາທິດສະດີທັງໝົດ, ກໍມີເລື່ອງມະຫັດສະຈັນຂອງສິ່ງລຶກລັບທີ່ເຮົາຮູ້ຈັກກັນໃນນາມຫຼຸມດຳ ຫຼື ຂອບຟ້າເຫດການ, ເຊິ່ງເວົ້າກັນວ່າຫຼຸມດຳແມ່ນຫຼຸມໃນອະວະກາດທີ່ເປັນສຸສານຂອງທຸກສິ່ງທຸກຢ່າງທີ່ຫຼົງເຂົ້າໄປໃກ້ລັດສະໝີແຮງໂນ້ມຖ່ວງຂອງມັນ ແລະ ບໍ່ມີສິ່ງໃດໃນຈັກກະວານທີ່ຈະໜີພົ້ນແຮງດຶງດູດອັນມະຫາສານຂອງມັນໄປໄດ້, ຂະໜາດວ່າແສງສະຫວ່າງກໍບໍ່ມີທາງຫຼຸດລອດອອກໄປໄດ້. ຄຳບອກເລົ່າກ່ຽວກັບເລື່ອງລາວອັນມະຫາສານຂອງຫຼຸມດຳ ເຮັດໃຫ້ຜູ້ຄົນທົ່ວໄປຍາກທີ່ຈະເຊື່ອວ່າມັນມີຢູ່ຈິງໃນທຳມະຊາດ, ເຊິ່ງຄົນສ່ວນໃຫຍ່ມັກຈະເຊື່ອວ່າມັນເປັນພຽງນິຍາຍວິທະຍາສາດ ຫຼື ເປັນພຽງຈິນຕະນາການທີ່ບໍ່ມີທາງເປັນຈິງ. ແຕ່ນັກວິທະຍາສາດທົ່ວໂລກຕ່າງພາກັນເຊື່ອວ່າ ຫຼຸມດຳມີຢູ່ຈິງ, ບໍ່ໄດ້ເປັນພຽງແນວຄິດທາງວິທະຍາສາດ, ແຕ່ມັນຢູ່ໃກ້ຕົວເຮົາກວ່າທີ່ຫຼາຍຄົນຄິດ. ເຊິ່ງຄຳທຳນາຍຈາກທິດສະດີຟີຊິກຊັ້ນສູງໄດ້ທຳນາຍວ່າ ຫຼຸມດຳບໍ່ໄດ້ເປັນພຽງດາວຍັກສີດຳທີ່ຈອບຈະກືນກິນທຸກສິ່ງທຸກຢ່າງທີ່ຢູ່ໃກ້ຕົວມັນ, ແຕ່ຍັງມີຫຼຸມດຳຂະໜາດນ້ອຍທີ່ສາມາດລີ້ຊ່ອນຢູ່ໃນວັດຖຸຕ່າງໆໃນໂລກຂອງເຮົາ. ສະນັ້ນ, ເຮົາມາຮູ້ຈັກກັບຫຼຸມດຳໃຫ້ຫຼາຍຂຶ້ນ. ການເກີດຫຼຸມດຳໃນເອກະພົບທົ່ວໄປກໍຄືການຍຸບຕົວດ້ວຍແຮງໂນ້ມຖ່ວງຂອງດວງດາວ. ດວງດາວຍຸບຕົວກໍຍ້ອນວ່າດວງດາວໃນເອກະພົບຈະຢູ່ໃນສະພາບສົມດຸນຂອງແຮງສອງຊະນິດທີ່ມີຢູ່ໃນຕົວຂອງມັນຄື ແຮງຍູ້ອອກຈາກກັນທີ່ມີປະຕິກິລິຍານິວເຄຍຢູ່ໃນໃຈກາງຂອງດວງດາວ ແລະ ແຮງດຶງດູດເຂົ້າຫາສູນກາງທີ່ເກີດຈາກຂະໜາດຂອງມວນສານ. ເຊິ່ງເມື່ອດວງດາວເຜົາຜານພະລັງງານນິວເຄຍພາຍໃນຈົນໝົດແລ້ວ, ແຮງຍູ້ກໍບໍ່ສາມາດຕ້ານທານແຮງດຶງດູດເຂົ້າສູ່ສູນກາງໄດ້, ເພາະສະນັ້ນຈຶ່ງເຮັດໃຫ້ຖືກຍຸບຕົວດ້ວຍແຮງໂນ້ມຖ່ວງນັ້ນເອງ. ດວງດາວສາມາດຍຸບຕົວໄດ້, ແຕ່ດວງອາທິດບໍ່ສາມາດຍຸບຕົວໄດ້ ຍ້ອນວ່າມັນມີມວນໜ້ອຍກວ່າລິມິດຂອງຈັນທະສິກຂາ. ດັ່ງນັ້ນ, ເມື່ອດວງອາທິດເຜົາຜານເຊື້ອເພີງນິວເຄຍໝົດໄປ, ມັນກໍຈະຄ່ອຍໆກາຍເປັນດາວແຄະຂາວ. ເຊິ່ງນັກດາລາສາດໄດ້ທຳນາຍວ່າ ກ່ອນທີ່ດວງອາທິດຈະຍຸບຕົວນັ້ນ, ມັນຈະຂະຫຍາຍຕົວກ່ອນ ແລະ ອາດຈະກືນກິນດາວເຄາະດວງໃດດວງໜຶ່ງເຂົ້າໄປ. ເຊິ່ງແນ່ນອນ, ເມື່ອມື້ນັ້ນມາເຖິງ, ໂລກກໍຈະພົບກັບໄພພິບັດ. ແຕ່ກໍໜ້າຈະເປັນພັນລ້ານປີຕໍ່ໜ້າ, ເພາະດວງອາທິດຍັງມີເຊື້ອເພີງ ແລະ ສ່ອງແສງສະຫວ່າງໄປອີກດົນນານ. ເຊິ່ງປະເພດຂອງຫຼຸມດຳມີ ຫຼຸມດຳຂະໜາດນ້ອຍ, ພວກນີ້ຈະມີຂະໜາດ 10 ຫາ 15 ແມັດ, ເຊິ່ງເປັນຫຼຸມດຳທີ່ມີອາຍຸສັ້ນ ແລະ ຈະສະຫຼາຍຕົວດ້ວຍການລະເບີດ ແລ້ວປົດປ່ອຍລັງສີກາມາອອກມາ. ຫຼຸມດຳທີ່ເກີດຈາກວິວັດທະນາການຂອງດວງດາວທີ່ຕາຍແລ້ວ ຄືດວງດາວທີ່ມີມວນສານຫຼາຍ, ເມື່ອໝົດອາຍຸໄຂຂອງມັນກໍຈະເກີດການລະເບີດຊຸບເປີໂນວາ ແລະ ຫຼັງຈາກລະເບີດແລ້ວ ຖ້າຍັງຫຼົງເຫຼືອມວນສານທີ່ໃຈກາງຂອງດວງດາວຫຼາຍກວ່າສາມເທົ່າຂອງດວງອາທິດ, ມວນສານໃນໃຈກາງຂອງດວງດາວກໍຈະຍຸບຕົວລົງແລ້ວກາຍເປັນຫຼຸມດຳ. ຫຼຸມດຳຍັກ. ຫຼຸມດຳພວກນີ້ຈະມີມວນສານຫຼາຍພັນລ້ານເທົ່າຂອງດວງອາທິດ ແລະ ມັນຍັງດູດດວງດາວຫຼາຍພັນລ້ານດວງ, ລວມເຖິງກາດຝຸ່ນໃນອາກາດ ຫຼື ແມ້ກະທັ່ງດາວເຄາະກໍເຊັ່ນດຽວກັນ. ຫຼຸມດຳບໍ່ໄດ້ດູດທຸກສິ່ງທຸກຢ່າງທີ່ຢູ່ອ້ອມມັນ, ກໍຄືອ້ອມປາກຫຼຸມດຳຄືບໍລິເວນຄວບຄຸມມວນສານ, ເຊິ່ງປະກອບດ້ວຍກາສຝຸ່ນຮ້ອນທີ່ໝູນໄວເກືອບເທົ່າຄວາມໄວແສງ, ເຊິ່ງສະສານທີ່ເຂົ້າມາໃນຫຼຸມດຳເກືອບຮ້ອຍລະ 90 ຖືກບ່ຽງອອກໄປ, ເຊິ່ງກໍຈະມີໜ້ອຍທີ່ຈະຕົກລົງໄປໃນຫຼຸມດຳແທ້. ສິ່ງທີ່ຖືກດູດເຂົ້າໄປໃນຫຼຸມດຳຈະມີໂອກາດຂຶ້ນມາໄດ້ຫຼືບໍ່? ກໍຄືທີ່ເຮົາບອກໄປ, ຂະໜາດແສງຍັງບໍ່ສາມາດລອດອອກມາໄດ້. ເຖິງແມ່ນວ່າໃນປັດຈຸບັນເຮົາຈະສາມາດເອົາຊະນະແຮງໂນ້ມຖ່ວງຂອງໂລກອອກໄປສູ່ອາວະກາດໄດ້, ແຕ່ກໍຍັງບໍ່ມີນັກວິທະຍາສາດເຂົ້າໃຈແທ້ເຖິງແຮງໂນ້ມຖ່ວງ. ເຮົາກໍໄດ້ແຕ່ສັນນິຖານວ່າ ຫາກມີສະສານທີ່ຖືກດູດເຂົ້າໄປໃນຫຼຸມດຳ ແລະ ຕ້ອງການຢາກອອກມາ, ສະສານນັ້ນຕ້ອງເລັ່ງຄວາມໄວໃຫ້ໄວກວ່າຄວາມໄວແສງຈຶ່ງສາມາດອອກມາໄດ້. ແຕ່ໃນຄວາມເປັນຈິງ, ບໍ່ມີສະສານໃດເລັ່ງຄວາມໄວໄດ້ກວ່າແສງ ແລະ ສະຫຼຸບໄດ້ວ່າສິ່ງທີ່ຕົກລົງໄປໃນຫຼຸມດຳກໍຈະບໍ່ສາມາດອອກມາໄດ້. ເຖິງຢ່າງໃດກໍຕາມ, ສິ່ງທີ່ກ່າວໄປເບື້ອງຕົ້ນເປັນພຽງຂໍ້ມູນບາງສ່ວນທີ່ຢາກຈະສື່ໃຫ້ທຸກຄົນເຂົ້າໃຈ, ທັງທີ່ຂໍ້ມູນນີ້ເປັນພຽງເລື່ອງລາວທິດສະດີຂອງວິທະຍາສາດ ແລະ ດາລາສາດ ແລະ ຕ້ອງບອກກ່ອນວ່າ ສິ່ງເຫຼົ່ານີ້ມີຂໍ້ມູນ ແລະ ທິດສະດີແຕກຕ່າງກັນຈົນບໍ່ສາມາດຮູ້ວ່າອັນໃດຄືຄວາມຈິງ. ແນ່ນອນວ່າເລື່ອງເຫຼົ່ານີ້ຍັງບໍ່ມີຫຼັກຖານຢືນຢັນວ່າມັນມີຢູ່ຈິງ ແລະ ເຫດການທຳມະຊາດກໍມີການປ່ຽນແປງໄປເລື້ອຍໆ.